ສະບາຍດີທຸກຄົນ. ດຽວມື້ນີ້ພາມາທົດລອງໃນການຖ່າຍວິດີໂອແມ່ພັນກົບ. ມາທົດລອງກ້ອງເບິ່ງວ່າມັນຊິໄດ້ຄຸນນະພາບດີບໍ່. ດຽວຊິຫຍັບເຂົ້າໄປໃກ້ໆເດີ້ ຊິຊູມໃຫ້. ໂຕນີ້ເປັນກົບແມ່ພັນ. ກົບແມ່ພັນເອົາໄວ້ຢູ່ໃນແທ່ງສ້າງເນາະ, ເອົາໄວ້ຢູ່ນີ້ 40 ໂຕເດ້ນີ້. ດຽວມາຖ່າຍໃຫ້ເບິ່ງ ທົດລອງກ້ອງໃນການຖ່າຍຄອນເທັນເນາະ ວ່າມັນຊິແຈ້ງໃສສ່ຳໃດ. ມີການຊູມເຂົ້າໜ້ອຍໜຶ່ງ ຊູມອອກຊູມເຂົ້າຫັ້ນແຫຼະ. ດຽວຖ່າຍແລ້ວກໍຊິເອົາລົງຢູທູບເບິ່ງວ່າມັນຄວາມຄົມຊັດ ຫຼືວ່າເປັນ HD ມັນຊິແຈ້ງສ່ຳໃດ. ຕອນນີ້ກຳລັງຖ່າຍຢູ່ເນາະ ເປັນກົບແມ່ພັນ ກໍເບິ່ງມີແຕ່ໂຕບັກໃຫຍ່ ສ່ຳຝ່າມືນີ້ໄດ໋ນີ້. ແຕ່ເບິ່ງໃນຮູບກໍຊິບໍ່ໃຫຍ່ປານໃດ ຕົວຈິງກໍຊິໃຫຍ່ເຕີບເນາະ. ກົບມີແຕ່ ສີຂອງກົບນີ້ມັນຊິອອກເປັນສີເຫຼືອງໆໜ້ອຍໜຶ່ງ ເພາະວ່າແທ່ງສ້າງມັນຂຶ້ນກັບ ມັນປັບໂຕເຂົ້າກັບສະພາບຂອງແທ່ງສ້າງ ແລ້ວກະຊີເມັນດ້ານລຸ່ມພຸ້ນ. ມັນບໍ່ມີຕົວໃດທີ່ເປັນສີດຳ ມັນກໍເລີຍ ສີມັນກໍຊິປ່ຽນໄປ ບໍ່ ອອກສີເຫຼືອງໆໜ້ອຍໜຶ່ງ ຊິດຳບໍ່ດຳຫຼາຍດອກເນາະ. ເດ້ ຖ່າຍໃຫ້ເບິ່ງ ທົດລອງກ້ອງ ກ້ອງໃນການຖ່າຍຄອນເທັນ. ເດ້ ຊູມເບິ່ງເດີ ຊູມໃຫ້ເບິ່ງກ່ອນ. ໂຕທໍ່ສີຟ້ານີ້ເປັນທໍ່ລະບາຍນ້ຳອອກເດ້ ບໍ່ ມັນຈະມີຂໍ້ງໍດ້ານລຸ່ມ ເວລາເຮົາຊິປ່ຽນນ້ຳ ເວລາເຮົາຊິປ່ຽນນ້ຳ ເຮົາກໍດຶງທໍ່ໂຕນີ້ອອກເລີຍ ເຫັນເນາະ ເຫັນບໍ່? ໂຕນີ້ມີກັນສັ່ນພ້ອມ ກ້ອງໂຕນີ້ ເດ້ ນ້ຳມັນຈະອອກໂຕນີ້ ມັນຈະມີຮູເຫັນບໍ່? ອອກກ່ອນເນາະ ແລ້ວກໍສົບເຂົ້າຄືກັນ ນ້ຳມັນກໍບໍ່ອອກແລ້ວເນາະ. ທົດລອງໃນການຖ່າຍວິດີໂອຊື່ໆ ລອງປິ່ນມຸມນີ້ມາເບິ່ງ ຊັດເຈນບໍ່ລະ? ແຈ້ງດີບໍ່? ມັນເຫັນລາຍກົບໝົດທຸກຢ່າງເລີຍ ເຫັນລາຍລະອຽດບໍ່ເນາະ? ມີການອັບເດດກ້ອງໃນການທຳຄອນເທັນ ໃນການເຮັດຄອນເທັນເນາະ. ດຽວຈະເບິ່ງວ່າມັນຈະເປັນຕາເບິ່ງຫຼືບໍ່. ດຽວມັນຈະປັບເອງເລີຍ. ຢູ່ໃນມືດມັນກໍຈະແຈ້ງໃຫ້ ແລ້ວກໍສີສັນກໍງາມຂຶ້ນ ລາຍລະອຽດຕ່າງໆເນາະ. ໂຕບັກໃຫຍ່ ບັກໃຫຍ່ ບັກໃຫຍ່. ໂອເຄ ຖ່າຍຮູບກົບໃຫ້ເບິ່ງ ກົບແມ່ພັນໂຕນີ້ ເອົາມາເຮັດແມ່ພັນ ສ່ວນພໍ່ພັນມັນຢູ່ໃນກະຊັງພຸ້ນ. ອັນນີ້ເປັນແມ່ພັນເດ້ ໂຕແມ່ມັນກໍຈະໃຫຍ່ກວ່າ ໃຫຍ່ກວ່າໂຕຜູ້ເດີ້ ເຫັນບໍ່? ເອົາ ພໍສ່ຳນີ້ກ່ອນ. ຂອບໃຈເດີ້ສຳລັບຜູ້ຕິດຕາມ ກົດໄລ້ ຫຼືວ່າກົດຊັບສະໄຄຣບ໌ເນາະ ເພື່ອເປັນກຳລັງໃຈໃນການເຮັດຄລິບ ອັບເດດຂໍ້ມູນຕ່າງໆໃນການດ້ານກະສິກຳ ປູກຝັງລ້ຽງສັດ ຄອງໃສ່ໄກ່ເນາະ ເຮັດແບບກະເສດພໍພຽງເຮົາ. ຂອບໃຈຫຼາຍໆ.